ຈັນລາວ. ບໍ່ມີຫຍັງ ຂ້ອຍຈະໄປຢູ່ໃນ. ໂອເຄ ໂອເຄ ມີວຽກ. ມາ ດຽວເຮົາຖ່າຍຮູບໃຫ້ກໍໄດ້. ວ່າທາງອາຈານລາວກັບບ້ານມື້ວານນີ້ພີ່ນ້ອງ ແຕ່ທາງອ້າຍບໍ່ໄດ້ມາມື້ວານນີ້ເນາະ. ແລ້ວກະຕາເພິ່ນມັນມາ. ປາອຽງ. ໄອ້ອຽງ. ໂດຍ. ໃຫ້ຕັ້ງແບບເດີ ມັນງາມເລີຍແບບນັ້ນ. ອາຈານລາວບອກແນວນັ້ນ. ອໍ ອາຈານລາວບອກໃຫ້ຕັ້ງອຽງ. ຕັ້ງແບບນີ້ ລາວຕັ້ງແບບ ໂອ້ ເຫຼືອແລ້ວວະ ທາງບອກທາງໂລກແລ້ວວະ. ເນີ້ຍງາມເນາະ. ໄອ້ແຕ່ທີ່ລຳເຂົາເຈົ້າລາວເຖິງລຳຢູ່ນີ້ເນາະ. ແນວໃດ? ໃຫ້ເດີ ໃຫ້ລຳລົງ ຕັ້ງແບບນີ້. ຕົວເກົ່າແລ້ວ ບໍ່ຮູ້ຈັກແບບໃດ. ງາມແມ່ນບໍ່? ຕັ້ງແບບນີ້ ຢູ່ລຸ່ມໃຫ້ຕັ້ງຢູ່ນີ້. ແນວລຸ່ມບໍ່ຄືລາວເທິງ. ອ້າວ ເວົ້າຍ້ອນສະຄວາຍ. ອ້າວ ມັກແບບລາວເທິງ ເມຍລາວເທິງເນາະ. ໂອ້ຍ ເຂີນ ເຂີນ ໂອ້ຍເນາະ ໃສ່ກົວພີ່ນ້ອງເອີຍ. ເອົາ ເອົາ ເອົາ. ມີ ກໍນັ້ນງ່າຍໆເອົາ ບໍ່ໄດ້ງ່າຍເອົາ ບໍ່ກໍງ່າຍເອົາ ເອົາດຶງເຈົ້າຕົວເຕືອນງ່າຍເອົາ. ຫຍັງເນາະບາດນີ້ພີ່ນ້ອງເອີຍ. Làm việc anh ta này, hát sơ là sơ, cái xe của nó bị bắt vì trong giấy mỏ vàng à, điều tra là có chưa giấy phép chưa an toàn. ອະໄລ? Hả? Nè, về con thằng chạy dầu về, chạy dầu về mất cước anh Phong này rồi dầu đây, lên cước mẹ rồi. ສະບາຍດີເອີຍ ສະບາຍດີ. ໂອ້ຍ ຕົກໃຈເບິດເນາະ. ເອົາແລ້ວ ເທຄານແລ້ວ ບາດນີ້ຮຽບຮ້ອຍເນາະ ມີແຕ່ລໍໃຫ້ມັນແຫ້ງເບິດເທົ່ານັ້ນ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ສະບາຍດີ. ມາໄດ້ ມາກິນນັ້ນ ຕົ້ມອຶ່ງນຳໄດ້ມື້ນີ້. ໃສ່ເອົາເອງ. ຮະ? ໃສ່ເອົາເອງ. ເອົ້າ ເຈົ້າໄປກ້ານ ຂຽດໝູໄດ້ກິນ. ຂຽດໝູກໍກິນ ຕົ້ມຂຽດໝູນີ້ຄັກຢູ່ຊັ້ນນີ້. ເອີຍ ໝົດມື້ວານເຂົາຕົ້ມ ຕົ້ມເບິດມື້ວານນີ້. ແມ່ນ. ວ່າເດີ ເຫັນວ່າກໍໄດ້ ເຮັດກິນເນາະ. ບໍ່ ຕາຍຫຳ. ຕົ້ມ. ເຈົ້າໄດ້ໄປບໍ່ມື້ຄືນນີ້? ໄປ. ໄປຢູ່ບໍ່? ໂດຍ. ໄດ້ບໍ່? ບໍ່ໄດ້. ສູ້ໝູ່ບໍ່ໄດ້ຊ້ຳ. ເວົ້າ ແຕ່ເກົ່າຄືຫາກິນໝານແທ້ເຈົ້າ. ເອີ ແຕ່ເກົ່າຄືຫາກິນໝານແທ້. ໄດ້ບໍ່ໜູນະ? ບໍ່ໄດ້ ໜູບໍ່ໄດ້ຫຼາຍ ໜູບໍ່ໄດ້ເອົາ. ໜູນະ ຄືບໍ່ເອົານະ? ເວົ້າອີ່ຫຼີ ໄດ້ຍິງແລ້ວບໍ່ລູກໜ້າເຈົ້ານະ? ອັນທີ່ເຈົ້າແຫຼມມື້ນັ້ນນະ ບໍ່ໄດ້ເອົາໄປ. ອ້າຍ ພາດແລ້ວຊັ້ນ. ພໍ້ຢູ່ວ່າຕິ? ພໍ້ຢູ່ຕິໜູຕິ? ໝາກກະທຸນເດ້ ບໍ່ໄດ້ຖືໄປນຳບໍ່? ບໍ່ມີ. ບໍ່ມີ. ອ້າຍ ແລ້ວກັນບາດນີ້ເນາະ. ເອົາ ກໍມີແຕ່ວ່າ ເອົາຄຸຍເບິ່ງເດີ ຫົວໜ້າລາວມາແລ້ວບາດນີ້. ໂອ້ ຄືສຽງລຳສຽງເພງມ່ວນແທ້ມື້ນີ້ ເພິ່ນເຮັດຫຍັງ? ດອງ. ງານຫຼອງ. ໂດຍ. ງານແຕ່ງນີ້ບໍ່? ໂດຍ. ວ່າຢູ່ ສຽງຕູ້ ອັນນີ້ໄດ໋. ໂດຍ. ສຽງຕູ້ຄຶກຄື້ນຢູ່ເນາະ. ມື້ນີ້ລະກິນງົວ. ມື້ນີ້ນະກິນງົວ. ໂດຍ ມື້ນະເຂົາໄປສົ່ງນາງ. ມື້ນະໄປສົ່ງນາງ. ໂດຍ. ອັນນີ້ຝ່າຍເຈົ້າສາວບໍ່? ໂດຍ. ເຈົ້າບ່າວນະຢູ່ບ້ານໃດ? ເຈົ້າບ່າວ ບ້ານ ບ້ານສະຕຶມ. ບ້ານ ກ້ອຍໆ ໝົດຄົບ. ບ້ານສະກຶມ. ຄືວ່າບ້ານສະຕຶມ. ບ້ານສະຕຶມ. ເວົ້າງ່າຍໆ ມື້ນີ້ນະກິນຢູ່ນີ້. ກິນຢູ່ນີ້ ເບິດມື້. ໂດຍ. ຕື່ນມາແລ້ວໄປເຮືອນເຈົ້າບ່າວບັດນີ້. ໂດຍ. ຄືຈັ່ງວ່າແນວນັ້ນເນາະ. ຄົນລາວເຮົາໄປສົ່ງໄພ້ຫັ້ນແຫຼະ. ສົ່ງນາງໄປສົ່ງໄພ້. ຫາກແຕ່ວ່າຢູ່ພີ້ນີ້ເພິ່ນເຮັດຄົນລະເທື່ອກັນເນາະ. ແມ່ນ. ບັດທາງເຮົາບັດພ້ອມກັນໄດ້ໃດ. ແມ່ນ ນັ້ນເນາະ. ແມ່ນ ຄືສົມມຸດວ່າຄືຈັ່ງຊີ້ ທາງເຈົ້າສາວນີ້ກໍກິນ. ໂດຍ. ສົມມຸດວ່າມື້ແລງນີ້ ຄຳວ່າຜູ້ໃດມີເພິ່ນກໍຄົບງັນເນາະ. ໂດຍ ຕື່ນມາແລ້ວແມ່ນເຂົ້າພາຂວັນ. ຄັນສົມມຸດວ່າມີນີ້ ເພິ່ນກິນກັນຍາມກາງຄືນນະ. ໂດຍ ທາງຝ່າຍຊາຍກໍມີກໍຈັດງານເອົາຕູ້ມາເປີດຄືກັນ. ຕື່ນມາແລ້ວກໍຝ່າຍຊາຍນັ້ນ ຕາມຝ່າຍຍິງ ແຫ່ ແມ່ນ ແຫ່ມາຫາຝ່າຍຍິງ. ໄປແລ້ວກໍເພິ່ນສູດພິທີເປັນຫຍັງແລ້ວຮຽບຮ້ອຍແລ້ວ ເພິ່ນຊິ ຝ່າຍຍິງແຫ່ມາບາດນີ້ ມາເຮືອນປູ່ເຮືອນຍ່າ ມາເຮືອນຝ່າຍຊາຍພີ້ ຈັ່ງຊັ້ນນະ ຈົບໃນມື້ດຽວ. ບໍ່ ຢູ່ນີ້ພັດຄົນລະມື້ເນາະ. ໂດຍ ວານນີ້ທາງນີ້ເຂົາໂຮມ ມື້ວານນີ້. ໂດຍ ຕອນແລງວານນີ້. ມື້ນີ້ລະເຂົາກິນ ໂຮມ ມື້ວານນີ້ມື້ໂຮມ. ໂດຍ ມື້ແລງລະເຂົາພອນ. ບໍ່? ໂດຍ ມື້ຄືນນີ້ພອນບໍ່? ມື້ຄືນ ນີ້ບໍ່ ມື້ແລງນີ້ ມື້ແລງນີ້ພອນ. ໂດຍ ຕື່ນເຊົ້າມາລະໄປສົ່ງນາງ. ນັ້ນນະ ແລ້ວກໍກິນຢູ່ພຸ້ນຕໍ່ບາດນີ້. ໂດຍ ກິນຢູ່ເຮືອນເຈົ້າບ່າວອີກ ເບິດມື້ ມັນມື້ ຕອນແລງມາ. ບັດນີ້ເພິ່ນໄດ້ແຫ່ມາຢູ່ບໍ່ເຂີຍນີ້? ເຂີຍທາງພຸ້ນກໍມາຢູ່ທາງນີ້ ມາຢູ່ ມາ ມາໃຫ້ເປັນພິທີຊັ້ນນັ້ນນີ້ເນາະ. ໂດຍ ບັດແລ້ວກໍເມືອຄືເກົ່າ ເມືອຄືເກົ່າ ຕອນແລງເຂົາກໍເມືອຄືເກົ່າ. ເພາະວ່າສ່ວນຫຼາຍກໍມີແຕ່ ມີແຕ່ທາງເຈົ້າບ່າວແຫຼະຢູ່ ມື້ນີ້ມື້ອື່ນເມືອພ້ອມກັນກັບເຈົ້າສາວ. ຝ່າຍຊາຍມາພີ້ບໍ່? ໂດຍ ມາກິນຢູ່ພີ້ບໍ່? ໂດຍ ໂອ້ ຄັກໝ່ອງນີ້ແຫຼະພີ່ນ້ອງເອີຍ. ມື້ອື່ນລະ ມື້ແລງນີ້ມີແຕ່ເຂົາປະຜູ້ດຽວເຈົ້າບ່າວແຫຼະຢູ່ນີ້. ມື້ອື່ນລະເມືອກັບເຈົ້າສາວເລີຍ. ບໍ່? ມື້ແລງນີ້ປະເຈົ້າບ່າວຢູ່ຜູ້ດຽວ. ໂດຍ ຫຼັງຈາກນັ້ນກໍຕື່ນມາແລ້ວແມ່ນພາກັນແຫ່ເມືອບໍ່? ຖາມແລ້ວວ່າ ອັນຊາຍທາງກຸງເທບວ່າບໍ່ບອກມັນໄດ້ໃກ້ໆ ຈັກມັນຊິປູຕື່ນ. ຂອງຊາຍຫຼາຍ ປູຊິມັງຕື່ນ ຕາມບໍ່ໄດ້ເດ້. ມັນເປັນແນວໃດ? ມັນຈະຖອກຊາຍຕື່ມ ມັນຊິ ຢາກໃຫ້ຖອກຊາຍຕື່ມອີກ ແລ້ວລະຊິປູຊິມັງມັນບາງ. ບໍ່ໄດ້ເນາະ. ອັນນີ້ບໍ່? ເທນີ້ບໍ່? ໂດຍ ເບິດແລ້ວ ຊິຊາຍເບິດແລ້ວ. ມີແຕ່ເພິ່ນໃຫ້ເພິ່ນເທປູນເອົາບັດນີ້. ຈັກໜ້ອຍປູນມັນບາງເສີມັນແຕກ. ແນວມັນແຫຼະ ມັນຕ້ອງໃຫ້ມັນໄດ້ມາດຕະຖານແຫຼະ. ໃຫ້ລາວຖາມວ່າຊາຍຈະເອົາຢູ່ໃສ ເຮົາວ່າຢູ່ນ້ຳເຊ. ເຂົາວ່າໃກ້ໆນີ້ລາວໃຫ້ຕັກເພີ່ມອີກ. ໃຫ້ຊິເອົາມາເທເພີ່ມອີກຕິ. ແຕ່ປານນີ້ຊິໄດ້ເທໜ້ອຍແລ້ວເນາະ. ບໍ່ໄດ້ແລ້ວຕອນນັ້ນວະ. ບໍ່ໄດ້ ລົບເອົາເນາະ ເຮັດໃດໆຊະ ເພາະວ່າເຮົາຈ້າງແລ້ວເດ້. ຈ້າງຄືນນຳລາວແຫຼະ. ລາວກໍວ່າເຮັດຄັກແລ້ວກໍເຮັດເນາະ. ເອົາໃຫ້ມັນຄັກໆແລ້ວ ເອົາຜົນງານແລ້ວອອກມາເນາະ. ບໍ່ໄດ້ແລ້ວບໍ? ເດ້ ອັນທີ່ເຮົາລົມມື້ວານນີ້ ເຈົ້າວ່າຢ້ານເພິ່ນບໍ່ເທນະ. ມັນ ບໍ່ເຄີຍເຫັນ ນະ ບໍ່ເຄີຍເຫັນ. ໂດຍ ມັນຕ້ອງເທ ຫາກະເຫັນຄັ້ງແລກແລ້ວ ລະເພິ່ນເຮັດເຮືອນ. ບໍ່ແລ້ວ ເຫັນແຖວນີ້ ເຂົາບໍ່ໄດ້ເທຄາເທຫຍັງບໍ່ໄດ້ນີ້. ບໍ່ໄດ້ເທບໍ່ຊະ? ບໍ່ໄດ້ເທເຮືອນຫຼັງນີ້. ຫຼັງນີ້ເພິ່ນກໍບໍ່ໄດ້ເທ. ບໍ່. ໂອ້ຍ ອັນນັ້ນນະ ຄືເອື້ອຍບໍ່ເຄີຍ ບໍ່ຮູ້ ບໍ່ເຄີຍເຫັນ. ຕ້ອງເທແຫຼະ. ມາເອົາປະຕູແລ້ວ ເອົາປະຕູຢູ່ພຸ້ນ ເອົາປະຕູພຸ້ນ ຕົວນີ້ບໍ່ໃຫ້ເອົາເດີ ມັນເລື່ອນເດີ ເອົາງາມເລື່ອນ ຕາຍເລີຍເດ້ ປະຕູນະ ເອົາເມືອໝົດ. ຈັ່ງເດີພັນ ຈັກໜ້ອຍມາເດີ. ແມ່ນຫຍັງນະ? ບໍ່ ປະຕູເກົ່າເດ້ ປະຕູຕົວນັ້ນປ່ຽນຄືນ ສົ່ງຄືນຕົວນັ້ນ. ອໍ ຕົວນັ້ນບໍ່? ຕົວນັ້ນ ວົງກົບແມ່ນບໍ່? ໂດຍ ຕົວນັ້ນສົ່ງໝົດນັ້ນ. ຊຸມນີ້ນີ້ບໍ່ຜ່ານ. ບໍ່ຜ່ານ. ມັນບໍ່ງາມເນາະ. ໂດຍ ປ່ຽນໃໝ່ເນາະ. ປ່ຽນແລ້ວເດ້ຫັ້ນ. ມັນຕ້ອງແນວນີ້ ມັນຈັ່ງຄັກ. ໄວດີລູກນ້ອງເຮັດງານນີ້ເນາະ ຈັ່ງຊີ້ເລີຍ. ໂອ້ຍ ກໍຫຼອກມາ ຫຼອກມາ ເຮັດບໍ່? ບໍ່? 3 ມື້ລະລ້ານໜຶ່ງແລ້ວ. ບໍ່ມີໄຟ ກະສຽນລະນາຍ. ເອີ ໝູ່ມາທ່ຽວບັກສັງມາແມ່ນນີ້ລະເຮັດນະ. ວ່າໄງ ລ້ານໜຶ່ງນ້ຳມັນ ລ້ານໜຶ່ງ 3 ມື້ເບິດ. ນ້ຳມັນມັນຂຶ້ນເນາະ. ເຮັດໄດ້ໃດຊັ້ນ ລ້ານໜຶ່ງກໍໄດ້ຈັກລິດນີ້? 20 ລິດ. ຮອດຢູ່ບໍ່ 20 ລິດ ລ້ານໜຶ່ງນະ? ໂອ້ ຊື້ຢູ່ຫວຽດເດ້ ມີແຕ່ກວ່າ 20 ລິດ. ວ່ານ້ຳມັນເອົາມາແຕ່ຫວຽດນັ້ນ ຄືວ່າຖືກຢູ່ບໍ່ແມ່ນບໍ່? ຖືກໆ. ລາຄາເທົ່າໃດນ້ຳມັນຢູ່ຫວຽດ? 20 ປາຍ ດຽວນີ້ 21. ລາຄາ 21 ພັນ. ໂອ້ 21. ກະຊື້ 21. ບໍ່ ອັນຈັ່ງເຂົາຊື້ອັນນ້ຳປາ ກະຊວນບໍ່ ລິດໜຶ່ງ 21 ກະຊວນບໍ່? ກະ ອາຊັງ ອາຊັງ ແອດຊັງ ແອດຊັງນີ້ລິດໜຶ່ງ 21 ພັນ. 27 ພັນດົງ ເອີຍ ພັນດົງ. ນດົງ. ຂ້ອຍຊື້ເຕັມຕຸກນັ້ນລະ 120,000 ເດ້ ຕຸກນ້ຳມັນກຸ້ງ 21 ນະ ອາຈານ 21 ກໍຊວນ 27 26 ບາດ. ກໍຊວນ 27,000. ຈາເຍົາເຂົາກໍຍັງໄງ ມັນມີໝູ່ເຍົາມາ ທັງບຸນເຍົາມາ. ອ້າຍບຸນເຍົາ. ຄົນເບິດເງິນໃຫ້ຂ້ອຍນະ ໄປສະຫວັນນະ. ຮະ? ຄົນເບິດເງິນໃຫ້ຂ້ອຍນີ້ໄປສະຫວັນນະ. ໂອ້ ອາຈານລາວນີ້. ອໍ ຈ້າງໃຫ້ເດືອນນີ້ລະເມືອສະຫວັນ. ແມ່ນໆ ເພິ່ນເມືອແລ້ວ. ອີກ 4 ມື້ເພິ່ນມາ. ດຽວ 4 ມື້ລະຈັ່ງມາໃໝ່. ດຽວອີກຈັກ 3-4 ມື້ດຽວເພິ່ນຂຶ້ນມາ. ເວົ້າເບິດເງິນໃຫ້ຂ້ອຍໜ້ອຍດຽວໄດ້ບໍ່? ຂ້ອຍຢາກມີວຽກໄດ້ບໍ່? ຢາກລົມກັບເພິ່ນບໍ່? ອໍ ເຈົ້າໂທກໍໄດ້ ຂ້ອຍຢາກໄດ້ເງິນ. ລະໂອນໃຫ້ເຈົ້າແຕ່ເກົ່ານີ້ກໍບອກລາວແຫຼະ ລະເຄີຍໂອນໃຫ້. ເຄີຍໂອນມາ ດຽວນີ້ເບີໂທລາວຍັງບໍ່ມີ. ໂອເຄ ໂອເຄ ດຽວເຮົາໂທຖາມເບິ່ງໃຫ້ເດີ. ຂ້ອຍໄປວຽກໄປ. ຈັກໜ້ອຍ ຈັກໜ້ອຍ. ເຮົາຖາມເຊົ້ານີ້ ເຮົາເອົາ ມື້ເຊົ້ານີ້. ໂດຍ. ໂອເຄ ດຽວເຈົ້າລົມກັບເພິ່ນເອງເດີ. ໂອເຄ ໂອເຄ. ເພາະວ່າດຽວບ່າວຕູນຈະໂທຖາມເບິ່ງໃຫ້ ກັບທີມງານດຽວກັນນີ້ແຫຼະ ແຕ່ວ່າຜູ້ຈ້າງພັດເປັນທາງອາຈານລາວ ພີ່ນ້ອງເອີຍ. ຍັງເອົາ 5 ລ້ານ ເອົາ 25 ລ້ານ ມັນຍັງ 100 ລ້ານແລ້ວລະ. 100 ລ້ານໃຫ້ຂ້ອຍ ໃຫ້ເຮົານະ ໃຫ້ ເຈົ້າຂອງເຮືອນ 100 ລ້ານເນາະ. ເຈົ້າເຮັດຊື່ໆ. ມາ ມາພີ້ລະ ຈັບກ້ອງກັນລະ ເວົ້າໄດ້ໄໝ? ຈັກໜ້ອຍ ດຽວໂທຖາມເບິ່ງໃຫ້. ຈັນລາວ ໂອ້ ມ່ວນເນາະ ສຽງລຳສຽງເພງນີ້. ມັກມ່ວນຊື່ໆແຫຼະ. ມັກມ່ວນຊື່ໆ. ມ່ວນນະ. ເຈົ້າວ່າຝົນຕົກບໍ່ຈັກ ຢູ່ບ້ານຝົນຕົກໃດ. ດຽວເຮົາຊິລອງໂທເບິ່ງ. ເມື່ອວານເຮົາຢູ່ ເຈົ້າບໍ່ມາ ໄປລີ້. ພໍດີທາງອ້າຍນັ້ນຢາກເບີກເງິນບໍ່? ເອີ ຢາກເບີກເງິນ. ອໍ ຢາກໄດ້ 25 ລ້ານ ຢາກໄດ້ປາຍ ຢາກໄດ້ປາຍມັນ ຍັງເຫຼືອ 100 ລ້ານແລ້ວ. ອໍ ໂອເຄ ໂອເຄ ດຽວເຮົາໂທຖາມເບິ່ງໃຫ້ ດຽວດູ ດຽວຄຸຍກັບເພິ່ນ. ເຮົາຢ້ານແຕ່ຝົນຕົກນະ ຢູ່ບ້ານນະ ຝົນຕົກໃດຢູ່ເຊໂນນະ. ແມ່ນ ທີມງານຢູ່ເຊໂນໝົດບໍ່? ກໍຍັງເຫຼືອຢູ່ສາມຄົນ. ເພາະວ່າຄົນບ້ານດຽວກັນໝົດບໍ່? ກໍອາຈານລາວນີ້ເພິ່ນຢູ່ຕ່າງບ້ານ ບ້ານຫ້ວຍຍາງ. ແຕ່ວ່າສ່ວນທີ່ເຫຼືອນະແມ່ນກັບບ່າວເຜິ້ງນີ້ ທີ່ບໍ່ແມ່ນບ້ານດຽວກັນ. ແລ້ວເພິ່ນມາເອົາເມຍຢູ່ບ້ານ ເຈົ້າກັບ ບ້ານເຮົາຫັ້ນນະ. ຕ່າງຫາກອະ? ຮະ? ຄົນກໍຕ່າງຫາກອະ ອາຈານຕ່າງຫາກເລີຍ. ອັນໃດກໍ? ເຈົ້າກັບ ແລ້ວວ່າເຈົ້າກັບອາຈານລາວຕ່າງບ້ານບໍ່? ຕ່າງບ້ານ ຕ່າງບ້ານ. ເພິ່ນມາໄດ້ເມຍຢູ່ບ້ານຫ້ວຍຍາງ. ວ່າເງິນນະ ຄັກໃນນັ້ນແຫຼະ ເຈົ້າຕຽມຮຽນ. ແມ່ນວ່າເງິນ ລາວທຳເງິນນຳກັນບໍ່? ອໍ ງົບຂອງເພິ່ນ ຜູ້ໃຫຍ່ໃຈດີຝາກມາໃຫ້ທາງເພິ່ນແຫຼະ ຢູ່ນຳເພິ່ນ ເພິ່ນເປັນຄົນຈ້າງ ແຕ່ວ່າທີມງານດຽວກັນນີ້ແຫຼະນະ. ຕິດບໍ່ດີບາດນີ້. ໜອງແໜ່ງ ໜອງແໜ່ງຢູ່ເນາະ ຫຼານກໍໄດ້. ບໍ່ຕິດພີ່ນ້ອງເອີຍ ສົງໄສຝົນຕົກແລ້ວ ປິດນິດປະຈັກອັນນີ້. ແລ້ວໄປຊື້ນ້ຳມັນມາຂາຍ. ຂາຍນ້ຳມັນເປັນຕຶກປາຍ ຍັງບໍ່ຈ່າຍເງິນ ຍັງໂທນະ. ບໍ່ ເອົາມາໃຫ້ເຮົານີ້ກວ່າ ຢາກໄດ້ນ້ຳມັນຫວຽດນີ້. ແນ່ ແລະເຈົ້າຫ້ອງໄມ້ບອນນະ ຕຸກໜຶ່ງ ຕຸກ 20 ລິດນີ້ ເຕັມຕຸກນັ້ນເທົ່າໃດ? ເອົາຕຸກ 30 ຕຸກ 20 ເຮັດຫຍັງ? ເອີ ກະຊິຊື້ມາໄຖນາ ເອົານ້ຳມັນມາໄຖນາ ຊື້ໃສ່ລົດໄຖເດ້. ນອນລົງກວ່າຈຸບັດນ້ຳມັນ ຫ້າ ມັນຢູ່ນ້ຳມັນ ມັນ 47 ຂ້ອຍຂາຍ 42. ເອີ ໂອເຄ ດຽວຄ່ອຍຄຸຍກັນ. ໂທບໍ່ຕິດຊ້ຳອ້າຍ. ເອີ ໄດ້ໆ ບໍ່ເປັນຫຍັງ. ດຽວເຮົາໂທຕິດ ດຽວເຮົາຊິບອກໃຫ້ເດີ. ຈັກຊື້ຫຼາຍລະ 40 ກໍມີເປັນພັນຫຼາຍແນວ. ໂອເຄ ໂອເຄ ໂທບໍ່ຕິດຊ້ຳພີ່ນ້ອງເອີຍ ສົງໄສຝົນຕົກແຫຼະ. ເພາະວ່າເມຍໂທສັ່ງ ສັ່ງວ່າຊັ້ນ. ໂທຕິດແລ້ວຊິບອກໃຫ້. ດຽວຖ້າໂທຕິດ ດຽວເຮົາບອກ ດຽວເຮົາຊິມາຢູ່ດອກຊ່ວງບ່າຍນະ. ໃຫ້ລາວໂອນໃສ່ເບີເຈົ້າ ບໍ່ ລາວ ເຈົ້າເອົາບັນຊີກໍຈັກໜ້ອຍ ຢ່າງຂ້ອຍໄປວຽກນະ ໄດ້ລະ ເອົາບັນຊີຂ້ອຍໂອນໄດ້ບໍ່ ໃຫ້ບໍ່ ບໍ່ໄດ້ເດີ ໄດ້ກໍໄດ້ ບໍ່ໄດ້ກໍໄດ້ ບໍ່ເປັນຫຍັງ ຂ້ອຍຈະໄປຢູ່ໃນ. ໂອເຄ ໂອເຄ ມີວຽກ ມາ ດຽວເຮົາຖ່າຍຮູບໃຫ້ກໍໄດ້. ວ່າທາງອາຈານລາວກັບບ້ານມື້ວານນີ້ພີ່ນ້ອງ ແຕ່ທາງອ້າຍບໍ່ໄດ້ມາມື້ວານນີ້ເນາະ. ແລ້ວກະຕາເພິ່ນມັນມື້ ເອົາເງິນກໍໄດ້ແຫຼະ ອາຈານລາວແລ້ວ ໄປລົງເມືອ ເມືອລູກຫຼານ. ເອົາຈັກບັດໃບລະ ບັດໃບເກີນ 25 ລ້ານແລ້ວ. ໂອເຄ ໂອເຄ ຖ້າວ່າໄລ່ນີ້ເບີກ 25 ລ້ານເນາະ. ໂອເຄ ດຽວເຮົາຊິໂທບອກ. ລູກອັນເພື່ອນ ລູກຫຼານ ເປັນຄົນບໍ່ມີກະດູກ ຂໍໃຫ້ເມື່ອຍເປັນ. ເອົາ ມາ ບາດນີ້ຂອບໃຈຫຼາຍໆ ອາບນ້ຳລ້າງໜ້າຢູ່ບໍ່ດີນີ້ ຮະ ຕາຍແລ້ວບາດນີ້ ມາແຕ່ການຂຽດເດິກນີ້ ເບິ່ງ ມາເບິ່ງດູ ອັນນີ້ນະ ທີ່ວ່າເອົາລູກແກ້ວນີ້ວ່າມາຮອດແລ້ວນີ້ເນາະ. ແກະເບິ່ງດູ ບໍ່ຫາ ຂອງໃຜ? ກໍຂອງລາວຫັ້ນແຫຼະ ແກະ ມັນກໍຂອງເຮົານີ້ແຫຼ້ວ. ອັນໃດກໍ ລູກແກ້ວ ຈັກຢູ່ບໍ່ໂຕນີ້? ເອົາ ນີ້ເພິ່ນຊິຕັ້ງໃສ່ໂຕຕາມຂອບປະຕູນີ້. ທັງໝົດນີ້ເລີຍ? ເອີ ເບິດນີ້ແຫຼະ. ແກະ ບໍ່ເຄີຍເຫັນ. ບໍ່ເຄີຍເຫັນ. ນີ້ແກະເບິ່ງກໍໄດ້ນີ້ ຊິເປັນຫຍັງ ນີ້ເພິ່ນ ແກະໃຫ້ເພິ່ນເບິ່ງແດ່ອ້າຍ ເພິ່ນຢາກເຫັນ ນີ້ ນີ້ ເອົາ ຈັບເບິ່ງ ນັ້ນແຫຼະ ຈັບດີໆ ຄັກບໍ່? ໃສ່ແຖວນີ້ເນາະ. ນີ້ໃສ່ຕາມມັນຊ່ອງລົມນີ້ ໜຶ່ງ ໃສ່ທຸກຊ່ອງ. ໃສ່ມີຢູ່ສາມປ່ອງ. ບໍ່ຮູ້ວ່າເພິ່ນຊິລຽງໃສ່ເທົ່າໃດບຸນີ້ ນີ້ມາເບິ່ງເພິ່ນເຮັດນີ້ ນີ້ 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 ປະມານນີ້ ມາພີ້ ເພິ່ນວັດແລ້ວວ່າຊິໃສ່ຈັກອັນ. ປະມານນັ້ນ. ຊ່ອງໜຶ່ງເທົ່າໃດອ້າຍ? ນີ້ປະມານນີ້ ຍາວເລີຍ. ຍາວເລີຍ ແຖວດຽວເລີຍບໍ່? ປາກນີ້ຍັງເອົາ ມັນຈະງາມ. ເຮັດແນວໃດ? ໃຫ້ປາກອຽງ. ໃຫ້ອຽງ. ໂດຍ. ໃຫ້ຕັ້ງແບບເດີ ມັນງາມເລີຍແບບນັ້ນ. ອາຈານລາວບອກແນວນັ້ນ. ອໍ ອາຈານລາວບອກໃຫ້ຕັ້ງອຽງ. ຕັ້ງແບບນີ້ ລາວຕັ້ງແບບນີ້. ໂອ້ ເຫຼືອແລ້ວວະ ທາງບອງທາງໂລກແລ້ວວະ. ນີ້ງາມເນາະ. ໄອ້ແທ້ທີ່ລຳປະຕູພຸ້ນ ລາວເຖິງລຳຢູ່ນີ້ເນາະ. ແນວໃດ? ໃຫ້ເດີ ໃຫ້ລຳລົງ ຕັ້ງແບບນີ້. ນີ້ເຫັນເຮືອນເຂົາຕັ້ງຢູ່ແບບ ຕູ້ເກົ່າແລ້ວ ບໍ່ຮູ້ຈັກແບບໃດ. ມັນງາມແມ່ນບໍ່? ຕັ້ງແບບນີ້ ຢູ່ລຸ່ມເຮັດຕັ້ງຢູ່ນີ້. ຕະຫຼົກ ແລ້ວຄົນບໍ່ຮູ້ກັບຄົນຮູ້ນະ ຕ່າງກັນ. ແລ້ວກໍ ອັນນີ້ກໍແລ້ວແຕ່ຜູ້ມັກຫັ້ນແຫຼະ. ບາງຄົນກໍມັກຕັ້ງຕົງ ບາງຄົນກໍມັກຕັ້ງເປັນສາມຫຼ່ຽມ ຄືເຈົ້າເວົ້າຫັ້ນແຫຼະ ແລ້ວແຕ່ຜູ້ມັກ. ວ່າສາມຫຼ່ຽມ ເປັນຫຼ່ຽມງາມເນາະ. ມັກສາມຫຼ່ຽມກໍໄດ້ ມັກຕັ້ງແນວຕົງກໍໄດ້. ໄມ້ເລີຍ ເຈົ້າ. ໂອ້ ຖືກເຄື່ອງ ຊັອດ ໄຟຊັອດຊະນັ້ນເນາະ. ທາງແດດເພິ່ນນະ. ທາງແດດ ອ້າຍນີ້ລຳເຈົ້າໄດ້ ເພິ່ນລຳແຖວໄປລົງເທິງລຳ ມິ່ງເອົາລຸ່ມແຖວລົງເທິງ. ແນວລົມບໍ່ຄືລາວເທິງ. ເທິງມາແບເນາະ. ອ້າວ ເວົ້າຍ້ອນຊະຂ້ອຍ. ອ້າວ ມັກແບບລາວເທິງ ເມຍລາວເທິງເນາະ. ໂອ້ຍ ເຂີນ ເຂີນ ໂອ້ຍເນາະ ໃສ່ກົວພີ່ນ້ອງເອີຍ. ເອົາ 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 ໄປໃສເດ້ບາດນີ້? ພໍໄປຫຼິ້ນໃນໜັງ. ຮະ ໄປທາງໃດບາດນີ້? ພໍໄປຫຼິ້ນສາວ. ພາໄປຫຼິ້ນສາວເລີຍ. ໄປອີ່ຫຼີບໍ່ນະ? ໄປ. ໄປອີ່ຫຼີບາດນີ້ພີ່ນ້ອງເອີຍ. ເອັດບາດນີ້ ໂອ້ ຂີ່ຟອດຊັບ. ໄປ ໄປອີ່ຫຼີ. ຜູ້ໃຫຍ່ນ້ອຍເຮັດແລ້ວບາດນີ້. ຮະ? ຮ້າຍນະ ຮ້າຍນະແມ່ ຜົວຊິໄປດິນຊາວແລ້ວນັ້ນ. ໂອ້ຍ ຢ່າລາວ ລາວຈະໄປໃສເດ້ ລາວບໍ່ເຄີຍໄປ. ບໍ່? ໂດຍ. ໂອ້ ລາວພາໄປເດ້ນະ. ແມ່ນດອກ ແຕ່ຊິໄປວຽກແລ້ວບໍ່ຈັກເນາະ. ໄປວຽກ. ເຈົ້າໄປເບິ່ງວົງກົບບໍ່ຈັກ. ໂດຍ. ອັນນີ້ລາວວ່າບໍ່ຜ່ານບໍ່ອັນນີ້ນະ? ໂດຍ. ໂອ້ ປ່ຽນໝົດເລີຍບໍ່ຊຸມນີ້ນະ? ປ່ຽນໝົດເລີຍ. ນີ້ເປັນແນວໃດ? ມັນ ຈັກໜ້ອຍລົດມາເອົາຈັກໜ້ອຍ. ອໍ ມັນອອກມາແລ້ວ. ມັນບໍ່ງາມຄືວ່ານັ້ນເນາະ. ມັນແຕກ. ໜຶ່ງມັນແຕກ ສອງມາມັນສັ້ນໂຕນີ້ລະວ່າ. ບໍ່ໄດ້ຕາມແບບບໍ? ໂດຍ. ອໍ ມັນຍາວຫັ້ນເດ້. ອໍ ແມ່ນແຫຼະ ສາຄຳເວົ້ານັ້ນນະ ມັນສັ້ນ. ໂຕນັ້ນຈະວ່າແມັດ 10 ພຸ້ນບໍ່ຈັກນະ. ໂດຍ. ແມ່ນໆໆ ຊະວ່າຈັ່ງຊັ້ນນະ ມັນບໍ່ຖືກໂຕນີ້. ແມ່ນເບິດເລີຍ. ແມ່ນເບິດເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂຕນີ້ປະຕູ. ໂຕນີ້ວົງໃຫຍ່ ປ່ຽນຄືກັນ. ເວົ້າງ່າຍໆ ຊຸດນີ້ນີ້ປ່ຽນເບິດເລີຍ. ປ່ຽນໝົດເລີຍ. ໂຕນັ້ນກໍປ່ຽນ. ໂດຍ ມີແຕ່ໂຕນັ້ນລະເອົາ ຫັ້ນເດ້ ລະໄວ້ເບິ່ງ. ໂຕນັ້ນນະມັນໄດ້ສາກມັນເນາະ. ໂດຍ. ໄດ້ແບບມັນ. ອໍ ໂຕນີ້ມັນຍາວພີ່ນ້ອງເອີຍ ເບິ່ງນີ້ ຄວາມສູງຈະວ່າແມັດ 10 ແມັດ 20 ບໍ່ຈັກນີ້. ຢ້ານວ່າຊວນພໍ່ຕາຈຶ່ງໄປເບິ່ງໃສ່ ໄປເລືອກເລີຍ. ໄປເລືອກອັນນີ້ບໍ່? ອໍ ໄປເບິ່ງວ່າພໍ່ຕາຈຶ່ງໃຫ້ໃສ່ງ່ຽງແຫຼະ. ແຕ່ວ່າພໍ່ຕາຈຶ່ງເຈົ້າເປັນຄົນລະເທິງເລີຍ ໃສ່ແບບນັ້ນລະວ່າ. ລະວ່າໃສ່ຊື່ແບບນີ້ ໃຫ້ໃສ່ງ່ຽງນັ້ນນີ້ລະວ່າ. ຊື່ກໍງາມ. ໂດຍ. ເຮັດສາມຫຼ່ຽມກໍງາມ. ອັນນັ້ນລະຈູງມືພາໄປເບິ່ງ. ອໍ ຢ້ານແມ່ນແຫຼະ ຕາມເບິ່ງ. ສາມຫຼ່ຽມແທ້ໆ. ສີ່ຫຼ່ຽມບໍ່ຕ້ອງເສຍອັນນັ້ນນະ. ສີ່ຫຼ່ຽມກໍງາມ. ສີ່ຫຼ່ຽມກໍຕັ້ງຕົງ. ໜຶ່ງ ສອງ ສາມ ສີ່. ສີ່ຫຼ່ຽມນະ. ເອີຍ ເນາະ ຄັກລະ ຄັກລະ. ມີແຕ່ວ່າມັນແຫ້ງນີ້ ເພິ່ນກໍຊິຕັ້ງລູກແກ້ວໃສ່ ແລ້ວເພິ່ນກໍ ໃສ່ຕົວນີ້ເນາະ. ແມ່ນ ເພິ່ນກໍຕັ້ງລູກແກ້ວໃສ່ ແລ້ວກໍກໍ່ບລັອກຂຶ້ນເລີຍບາດນີ້. ໂດຍ. ປະມານນັ້ນ. ໃສ່ມັນນີ້ເລີຍເນາະ ສ້າງແກ້ວຢູ່ເນາະ ສ້າງແກ້ວ ສ້າງແກ້ວ. ບໍ່ຮູ້ ບໍ່ເຄີຍໄດ້ເຮືອນ. ເຫັນຢູ່ເພິ່ນເຮັດເຮືອນເພິ່ນ ແຕ່ເພິ່ນບໍ່ໄດ້ໃຊ້ແບບນີ້. ນີ້ເຮືອນຫຼັງນີ້ສອງຫຼັງ. ອັນນີ້ເພິ່ນໃຊ້ຊ່ອງລົມເປັນບລັອກນະ. ໂດຍ. ເປັນບລັອກ ເປັນແບບນັ້ນ. ອັນນີ້ລະໃສ່ແບບຊີ້. ຄັກຢູ່ ຄັກຢູ່ ງາມລະ. ມື້ວານນີ້ເທບໍ່ ເທພຸ້ນບໍ່ມື້ວານນີ້? ໂດຍ. ມື້ນີ້ແຫ້ງບໍ່ເນາະ? ມື້ວານນີ້ກໍ່ຝານີ້ ໃສ່ມັນກົບ ຫາກະເທ ຫາກະເທບໍ່? ຫາກະເທໝົດອັນນີ້. ອໍ ມາ 7 ໂມງລະໃສ່ເລີຍ. ມາ 7 ໂມງໃສ່ເລີຍ. ເອີຍ ກໍໄດ້ເນາະ. ຖາມ ລາວຖາມວ່າພໍ່ເຂົາຈັບແຫຼະ. ພໍ່ເຈົ້າເຂົາຈັບໄປແລ້ວ. ແມ່ນເນາະ. ດຽວລາວເຮັດໄວ້ແຫຼະ ໝູ່ລາວໄປເບິ່ງເຮືອນຢູ່ບ້ານຊາຍ. ປຸບປັບ ປຸບປັບເນາະ. ຄັກຢູ່ ຄັກຢູ່. ເອົາ ດຽວຊິເອົາໝີ່ໃຫ້ຕົ້ມ. ໂດຍ. ມາບໍ່ຊິໄດ້ກິນຕົ້ມຂຽດຕົ້ມອຶ່ງ ເພາະວ່າໄປກ້ານບໍ່ໄດ້ຊ້ຳ. ໂອ້ຍ ຈັ່ງຈິງນີ້. ອຶ່ງນະ ອຶ່ງນີ້ໄດ້ແຕ່ສາມໂຕເລີຍ. ວ່າເຈົ້າກໍຊິກິນເພື່ອນກັນບໍ່? ຊິກິນເພື່ອນບໍ່ໂຕກະ? ຊິກິນເພື່ອນບໍ່ ໄດ້ມາກະບໍ່ກິນ. ມັນບໍ່ໄດ້ຫຼາຍເນາະ. ຄິດວ່າບໍ່ແມ່ນອຶ່ງນະ ກ່ອນນະໄດ້. ມັນເປັນແນວໃດ? ຫຶ? ມັນເປັນແນວໃດ ຄິດວ່າບໍ່ແມ່ນ? ຄິດວ່າບໍ່ແມ່ນ. ເອົາ ດຽວລະວ່າອັນນີ້ ໄປກ້ານນະ ບັກຫຼາຍໆນັ້ນນະ. ຕອນນັ້ນນະ. ແມ່ນ ຢູ່ຂ້າງໆ. ບັດນີ້ພໍ້ ບັດນີ້ຮູ້ແລ້ວ ອັນນັ້ນເດີ ບາດນີ້. ແມ່ນ ວ່າແມ່ນອຶ່ງ. ບໍ່ລອດແທ້ໆ ບາດນີ້ເນາະ. ບໍ່ລອດແທ້ໆ. ໂອ້ຍ ເອົາແຕ່ກ່ອນນະໄດ້ຄື ເອົາແທ້ໆ. ດຽວໃຫ້ຕົ້ມສູ່ກັນກິນແຫຼະ ທັງນ້ອງເຈົ້ານຳແດ່. ເອົາ ກິນແລ້ວບໍ່ເຂົ້າເຊົ້ານີ້? ກິນຂຽດ. ມື້ນີ້ກິນຕົ້ມໝີ່ມື້ນີ້. ໂອເຄເນາະ. ໄປຕົ້ມກິນເດີ. ໂດຍ. ໂອເຄເດີ. ດຽວຖ້າເບິ່ງນຳກັນ ດຽວພໍ່ໃຫຍ່ນ້ອຍລາວໄປເບິ່ງວ່າຊິເອົາແບບໃດນັ້ນນະ ຈັບດຶງແຂນໜີເລີຍເນາະ. ດີໃຈນຳຫຼາຍໆ ດີໃຈນຳຫຼາຍໆເດີ ຢູ່ດີມີແຮງ ສະບາຍດີເດີ ສະບາຍດີພີ່ນ້ອງ. ໄປ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນຂໍຕົວຈົບຄລິບປິດຄລິບກ່ອນ. ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີ.